ໄດ້ພໍໄດ້ກິນ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກຄືເກົ່າເນາະ. ມື້ນີ້ມາບ້ານບ່າວສວນ ພີ່ນ້ອງເອີຍ ພໍດີອອກມາແຕ່ບ້ານແມ່ລູກຫ້າເນາະ ກໍເລີຍແວະມາບ້ານບ່າວສວນຕໍ່ເລີຍ ເພາະວ່າທາງນາຍບ້ານເພິ່ນບໍ່ຢູ່ເນາະ ແຕ່ວ່າກໍໂທນັດເພິ່ນໄວ້ແລ້ວຕອນແລງເນາະ. ເຮົາຈະເຂົ້າໄປໂອ້ລົມເພິ່ນກັບເພິ່ນເລື່ອງບ້ານນີ້ແຫຼະ ພີ່ນ້ອງເອີຍ. ຕອນແລງໆພຸ້ນແຫຼະເນາະ ຊິເຂົ້າໄປ ແລ້ວກໍໄດ້ພໍດີມາແວະຖາມໄຖ່ທາງບ່າວສວນເພິ່ນກ່ອນ. ມາອັບເດດເບິ່ງຄົວເພິ່ນ ພີ່ນ້ອງເອີຍເນາະ. ຄົວເພິ່ນມາອີກ ບັດນີ້ປ່ຽນໄປ ພີ່ນ້ອງເອີຍເນາະ. ໂທ້ ຄົວເພິ່ນນີ້ເພິ່ນເຮັດແບບມີເທິງມີລຸ່ມ ພີ່ນ້ອງເອີຍເນາະ. ມາຮອບກ່ອນນະ ຕອນແລກນະວ່າຊິເຮັດແບບວ່າບໍ່ໄດ້ມີເທິງມີລຸ່ມເນາະ. ບັດນີ້ເພິ່ນເຮັດແບບມີເທິງມີລຸ່ມ ບັດນີ້ ພີ່ນ້ອງເອີຍເນາະ. ເອົາໄປເບິ່ງນຳກັນ ພີ່ນ້ອງເອີຍ. ຝົນກໍຕົກລິນ ຢ້ານແຕ່ໄມ້ຫັ້ນແຫຼະ ພີ່ນ້ອງເອີຍເນາະ. ມັນບໍ່ມີອັນວ່າແນວບັງເນາະ. ບໍ່ໄດ້ຖືຄັນຮົ່ມມາ ວ່າຊັ້ນກໍໄດ້ ນຶກວ່າເພິ່ນຊິບໍ່ຕົກເນາະ. ເອົາຫຍັງເດ້ມາກັ້ງມາບັງນີ້ ພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປຫາທາງອ້າຍເພິ່ນກ່ອນ. ໂທ້ ສະບາຍດີບ່າວສວນ. ສະບາຍດີບ່າວແສນ. ໂດຍ ໂອ້ຍເນາະ ຝົນລິນເລີຍຢູ່ນີ້ເນາະ. ໂດຍ ຝົນລິນເລີຍຢູ່ນີ້. ໂດຍ ຝົນຕົກລິນ. ມາອີກນີ້ ຝົນຕົກ ຕົກລິນ. ໂທ້ ໜ້ອຍເປັນຫວັດ. ເຂົ້າຢາກໄປ ເປັນຫວັດ ໄປຫາໜໍ່ໄມ້. ໄປແລ້ວບໍ່? ພໍດີເຫັນບ່າວແສນກັບມາອີກ. ໄປໂລດແລ້ວ ບໍ່ເປັນຫຍັງ ເພິ່ນຊິໄປຫາໜໍ່ໄມ້ກໍໄປ. ແລງເນາະ. ພໍໄດ້ຢູ່ກິນ ຢູ່ກິນແລງ. ຍົກຂຶ້ນມາອີກບໍ່ອ້າຍ ບາດນີ້? ໂດຍ ຍົກຂຶ້ນໃໝ່. ຍົກຂຶ້ນໃໝ່ ຍົກຂຶ້ນໃໝ່ອີກ ບາດນີ້ໃຫ້ມັນເປັນພື້ນເນາະ. 20 ເຊັນ. 20 ເຊັນ. ເຮັດແບບຕັ້ງເລີຍ ມີພື້ນມີຫຍັງເລີຍບາດນີ້ເນາະ. ໂດຍ ເກັບໄມ້ແປ້ນເກົ່າ ແປ້ນບ່າວແສນຫັ້ນແຫຼະ ມາແອ້ມໃສ່ໂຕເສດຫັ້ນ. ໂດຍ ພີ່ນ້ອງເອີຍເນາະ ກະໂອເຄຢູ່. ບໍ່ວ່າຈະເປັນເຮືອນຄົວໄດ້ບາດນີ້ເນາະ. ເປັນໝ່ອງນັ່ງຫຼິ້ນນັ່ງເຊົາພ້ອມກໍໄດ້ເດ້ບາດນີ້. ຕີນຕັ້ງມາໃສ່ບັດແລ້ວ. ມີຄັນໄດອີກໄດ໋ນີ້ເນາະ. ຝາກໍບໍ່ພໍຕິອ້າຍ? ໂດຍ ບໍ່ພໍ. ແຕ່ພໍຢູ່ ໄດ້ຢູ່ແປ້ນແອ້ມທາງບ່າວແສນຫັ້ນ ແອ້ມເທົ່ານັ້ນ. ເຮັດສູງມັນກະແລ້ວເລີຍຄືວ່າຫັ້ນແຫຼະ. ມັນຈັ່ງເຮັດຢູ່ເຮັດກິນງ່າຍ. ພໍຢູ່ດອກໄມ້ ພາໄປຮຽນ. ຄັນບໍ່ພໍ ເປັນ ແຜ່ນໜຶ່ງ ຫຼືວ່າສອງ. ເປັນຈັ່ງໃດຄືປ່ຽນໃຈເຮັດແບບຊີ້? ມັນ ຮະ ມັນເຮັດຊິປູເຮັດແບບນັ້ນ. ຮະ ສ່ວນແປ້ນໂຕເກົ່າຫັ້ນ ແບບວ່າມີແປ້ນ ແລ້ວກໍບ່າວສວນໄປເຈົ້າແນວຊິປູ. ເຈົ້າແນວຊິປູບໍ່? ຄືວ່າໄດ້ ເຮົາເຮັດສູງຊີ້ກະວິດເລີຍເນາະ ວິດໝູວິດໝາໄດ້ ພີ່ນ້ອງ ມັນຂຶ້ນບໍ່ໄດ້ເນາະ. ສູງ ມັນສູງເດ້. ຖ້າວ່າເຮົາເຮັດຊ່ຳພໍດີພຽງໜ້າແຂ້ງນີ້ກະ ມັນກະໄດ້ຢູ່ ແຕ່ວ່າເຮົາກະໃຊ້ທາງໃນກວ້າງເນາະ. ແຕ່ມັນກະຍັງຕ່ຳ ມັນກະຍັງຕ່ຳ ຢ້ານວ່າມີແນວເຂົ້າໄປອີກຊີ້ນະ. ໃຫ້ມັນສູງຊີ້ ມັນກະວິດໝູວິດໝາໄປເດ້ ຂຶ້ນບໍ່ໄດ້. ວັນໜຶ່ງເຂົ້າໜ້າກະເຮັດທີໜຶ່ງຢູ່ເທິງບໍ່ ບາດນີ້ ວັນໜຶ່ງຢູ່ລຸ່ມບໍ່? ຢູ່ເທິງ. ວັນໜຶ່ງເຂົ້າໜຶ່ງນ້ຳຢູ່ເທິງ ເສຍໄວ້ຊົນຫັ້ນແຫຼະ ຊົນແຈກັນຫັ້ນແຫຼະ. ມາຢ້ຽມໄປທາງບ່າວສວນກ່ອນວ່າ ແລ້ວລະບໍ່ວ່າ ເຮັດຄົວ. ກ່ຽວເຂົ້າບໍ່? ຄືວ່າໄດ້ຍິນວ່າກ່ຽວເຂົ້າ. ຍາກ ຂຶ້ນແລ້ວລຸກບໍ່ໄດ້. ຮະ? ຂຶ້ນແລ້ວລຸກບໍ່ໄດ້ ຍາກ ມີຫວັດສອງຊຸມ. ກໍເລີຍລຸກ ກໍເລີຍຢູ່ນຳລູກ ກໍເລີຍເຮັດແອບອັນນີ້. ໂອ້ຍ ຕັດໄມ້ ໂອ້ ຕັດໄມ້ຕໍ່. ລູກບໍ່ສະບາຍກໍເລີຍຢູ່ນຳລູກ. ໂອ້ ກ່ຽວເຂົ້າມັນກະ ໂດຍ ກ່ຽວເຂົ້າມັນກໍບໍ່ເປັນຕາກ່ຽວແລ້ວແບບຊີ້ເນາະ. ໂດຍ ຝົນຕົກເດ້ ບໍ່ໄດ້ກ່ຽວແລ້ວແບບ ອາກາດແບບຊີ້ກໍບໍ່ເປັນຕາກ່ຽວແລ້ວພີ່ນ້ອງເອີຍ. ມັນງ່າຍແທ້ເນາະ ໝາກບົກນີ້ເນາະ. ກ່ຽວເຂົ້າແລ້ວຝົນຕົກຮຳ ໂອ້ຍ ແລ້ວແລ້ວເນາະ. ໝູ່ເຮົາກ່ຽວກຳ. ອັນນີ້ຊິເຮັດຫຍັງອັນນີ້ນະ? ຕໍ່ ຮະ? ຕໍ່ໄມ້ຕໍ່ເສົານີ້ຫັ້ນ. ຕໍ່ຫຍັງກໍ? ຕໍ່ໄມ້ຫັ້ນ ໄມ້ເຊັນຫັ້ນ. ອໍ ໄມ້ເຊັນ ບໍ່ພໍແລ້ວໄມ້ເຊັນ. ເອົາໄມ້ເຊັນ ເຊັນຜານີ້ບໍ່? ໂດຍ. ເກັບໄປເກັບມາກໍຈົນເບິດເນາະ. ລອງແລ້ວຫ້ອງນ້ຳນະ ເກືອບຊິບໍ່ພໍ. ໂອ້ ຖືວ່າລອງແລ້ວຫ້ອງນ້ຳນະ. ໂດຍ. ເປັນຈັ່ງໃດເອີຍ? ອັນຍາ ໄປທີ່ຫ້ອງນ້ຳເນາະ ອັນຍາ ສະອາດບໍ່ ໄປນີ້ໂດ. ລົດຊາດຢູ່ບໍ່? ໄປນີ້ໂດ ໄປນີ້ໂດ. ລ້າງນຳແທ້ວ່າເນາະ ບອກລູກຄືວ່າແຊນເວົ້າຫັ້ນແຫຼະ ຜູ້ໃດເຂົ້າກໍລ້າງແຫຼະເນາະ. ຖາມເບິ່ງ ຊວດລະບໍ່ວ່າ ສະອາດບໍ່? ເປີດລະບໍ່? ເປີດແລ້ວ ເປີດໃຊ້ງານແລ້ວວ່າຕາຍ. ຍັງບໍ່ທັນເຈີ ໃຫ້ບ່າວທະລີໄປເຈີ. ເນົ່າບໍ່ ໝາກກະບົກວ່າ ເນົ່າບໍ່? ບໍ່ຕ້ອງຮຳເນາະ. ຝົນຕົກຮຳໝາກກະບົກ. ແຕ່ກໍວ່າຕາລະຜ່າ ເຊັ່ນລະຜ່າມາສູ່ກິນໄດ້ແລ້ວກໍ ໄວ້ດີຜ່າ ໂອ້ ໄວ້ມັນໃສ່ກັບ. ສະອາດບໍ່? ສະອາດ. ອັນຍາ ອັນຍານີ້ຄືລູກ ອັນຍາຄືລູກ ຫຳ ຫຳ ຫຳເນາະ. ແບບຄືເຮົາເອີ້ນລູກຊາຍເຮົາຫຳຊີ້ນະ. ອັນຍາ ອັນຍາ ອັນຍານີ້ຄືແບບ ຫຳ ຫຳ ໄປເບິ່ງຢູ່ຫຳ. ແຕ່ວ່າເວົ້າລູກນີ້ແມ່ນກອນເນາະ. ໂດຍ. ແຕ່ວ່າອາຍາ ອາຍານີ້ ບັກຫຳນ້ອຍ ບັກຫຳໃຫຍ່ ບັກຫຳໃຫຍ່ລະພໍ່ມັນ. ຫຳນ້ອຍຫຳໃຫຍ່ເນາະ. ເອົາ ເວົ້າໄດ້ແຕ່ຜູ້ຊາຍໄດ້ບໍ່ ໄປຊີ້ນະເນາະ. ເອົາ ແມ່ຍິງກໍແອະແອະ. ອີໜ້າ ອີນາງ ແຕ່ວ່າໄປຊີ້ໄດ. ແມ່ຍິງນະວ່າຈັ່ງໃດກໍອັນວ່າ ອ້າຍຊວນ ອານາງ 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 ອານາງ. ເອົາພາສາເອີ້ນຫຳໄດ້ເນາະ. ພາສາເອີ້ນຫຳໄດ້ ມັນແມ່ຍິງເອີ້ນອີນາງເດ້. ຕ້ອງເອີ້ນອີນາງເດ້. ບໍ່ໄດ້ເຮັດບອກເຮັດບົດນຳເຂົາບໍ່ ບ່າວຊວນ? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງບໍ່? ໂດຍ. ບໍ່ ເຫັນໄປບ້ານບ່າວກ້ວຍ ເຫັນເຂົາເຈົ້າໄລ່ຫຼາຍນະ. ໂດຍ. ເຫັນເຂົາເຈົ້າໄລ່ຫຼາຍຢູ່ພີ່ນ້ອງເອີຍເນາະ ເຮັດອັນນີ້ນະ. ເບິດບໍ່? ແຕ່ວ່າມາທາງນີ້ກໍເພິ່ນໄລ່ເນາະ. ໂດຍ. ເຮັດບົດອອກພີ່ນ້ອງເອີຍເນາະ ຈະວ່າຝົນຕົກຮຳເຮັດບົດບໍ່ຈັກອັນນີ້ກະ. ແມ່ນແຫຼະ. ຝົນຕົກຮຳເຮັດບົດ. ຮະ? ເນາະ ເພາະວ່າມັນອອກຫຼາຍ ມັນອອກ ມັນເລີ່ມອອກເຮັດງາມໆໄດ໋. ຕຽງນີ້ເອົາວັດໆ ເປັນວັດ. ເອີ ເກມອັນ ໄປກົ້ນຜັກອີ່ຕູ່ໃຫ້ແດ່. ໄປກິນ ມາຜັກອີ່ຕູ່ໄດ້ມື້ນີ້ນະ. ວ່າຊິເອົາມາປູກ ຈັກແມ່ນຸ່ມມັນປູກຫຼືບໍ່ບຸນີ້. ໄດ້ແຫຼະ ຫຼາຍໆ. ຊິເອົາມື້ນີ້ໃສ່ເຮືອນນຳ. ວຽກມັນຫຼາຍຢູ່. ໂອ້ ມັນຊິຕິດຢູ່ບໍ່ ມັນອອກໝາກບໍ່ແຫຼະ? ບໍ່ ເບິ່ງນີ້ນະ. ເລັດເອົາກໍໄດ້ນະກະ ເລັດເອົາຕົ້ນມັນກໍໄດ້ ເລັດເອົາ ເລັດເອົາເຊີ. ມີເບຍມັນກໍມີ. ເລັດເອົາ ເລັດເອົາຍອດເອົາ ມັນຈະແຕກໃໝ່ງາມ. ບໍ່ ສະເພາະຊິເອົາມາໃສ່ແກງເຫັດ ຊື້ເຫັດນຳເຂົາເຈົ້າ ເຂົາເຈົ້າມາຂາຍໃຫ້ຢູ່ອັນບ້ານປ່າກ້ວຍນະ. ໂດຍ. ເຂົາເຈົ້າມາຂາຍເຫັດບົດໃຫ້ ກໍເລີຍມາເອົາຜັກອີ່ຕູ່ກ່ອນວ່າ. ເຮັດຜັກນາຕູເດີເມື່ອກີ້. ຕອນແລກວ່າຊິບໍ່ໄດ້ເຂົ້າມາມື້ນີ້ນະ ມື້ນີ້ໄດ້ຊື້ເຫັດນຳເພິ່ນ ໂອ້ຍ ໄປຫາບ່າວສວນກ່ອນວ່າ. ນຳບ່າວນົງວ່ານີ້ວ່າຊິໄປກ່ຽວເຂົ້າ. ຕອນນີ້ລູກກໍຍັງລຸກບໍ່ໄດ້ ນັ່ງກິນນະ. ກິນຢາດີຫວັດແລ້ວກໍ. ເພາະຊ່ວງນີ້ມັນຫົວລົມອອກ ໃຜກໍເປັນໄຂ້ ຫຼາຍຜູ້ຫຼາຍຄົນນະເປັນໄຂ້ ກິນຢາໃສ່ລົງໄປຫັ້ນແຫຼະ ພັກຜ່ອນ. ໂອ້ຍເນາະ ລະວັງເດີ ພັນມືເຈົ້າຂອງເດີ. ຊິບໍ່ພໍໄມ້ ພໍຢູ່ດອກ. ຄັນດອກຄັນໄດໃສ່ບໍ່ລະ ເຮັດຄັນໄດໃສ່. ໂດຍ ສອງຄັນ ສາມຄັນ. ບໍ່ແຮງແດ່ເນາະ ຜູ້ໃດກ່ຽວເຂົ້າເນາະມື້ນີ້. ໂອ້ຍ ຕົກກໍຕົກບາດດຽວພີ່ນ້ອງເອີຍ. ແຮງແລ້ວກ່ຽວເຂົ້າ. ຝົນຕົກມື້ນີ້ ເຮັດຄືຊິບໍ່ຕົກໄດ໋ເຊົ້ານີ້ນະ ມັນນ້ຳກີ້ນີ້. ໂອ້ຍ ມັນເລີ່ມເຫງົາຕັ້ງແຕ່ເຊົ້ານີ້ພຸ້ນແລ້ວຝົນນະ. ເລີ່ມເປັນສີມືດໆເດ້. ປ້ອນຢາໝອກໃຫ້ມັນເດ້ ບັກນ້ອງ. ເກັບຜັກນາງຕູ້ເດີ. ເກັບຜັກນາງຕູ້ຢູ່. ໄປຫາທາງໃດໜໍ່ໄມ້ນະ? ໄມ້ໄປຫາແຖວລຸກນີ້ແຫຼະ. ປານີ້ ຜັກເພິ່ນງາມພີ່ນ້ອງເອີຍເນາະ. ໝາກຖົ່ວໄດ້ກິນບໍ່ ໝາກຖົ່ວນະ? ໄດ້ກິນຢູ່ເນາະ. ກໍບໍ່ເອົາຫຼາຍປານໃດດອກ ເຫັນວ່າເນາະ. ພໍໃສ່ແກງນີ້ເດ້. ພໍໃສ່ແກງນີ້ແຫຼະ ມາເອົາໄປໃສ່ແກງຊື່. ແກງເຫັດ ເຫັດບົດ ບໍ່ແດງພີ່ນ້ອງເອີຍເນາະ. ຜັກບົ້ງມັນຄືບໍ່ຂຶ້ນຍອດອີກບາດນີ້ເນາະ. ມີຖົງຢາງໃສ່ຢູ່ບໍ່ເອື້ອຍ? ມີສີໃນເນາະ ເນົ່າເລີຍ. ເອົາຕ້າເອົາຜ້າຝົນມານຳເນາະ ເຈົ້ານີ້ເນາະ. ຜົນມາມື້ດຽວ. ບາດກ່ຽວເຂົ້າເຮັດແລ່ນເນາະ. ຄົນເຮັດເປັນເດ້. ເຮັດເປັນເນາະເຈົ້າເນາະ. ໂອ້ ບັດຜູ້ເພິ່ນວ່າກ່ຽວຢູ່ນຳທົ່ງໄຮ່ທົ່ງນາເດ້ ວ່າໂຕອີກບໍ່ໄດ້ກ່ຽວກະ. ໂອ້ຍ ຂ້ອຍກໍຫາງຜູ້ບໍ່ທັນນີ້ ເວົ້າຫຼາຍ. ເນາະ. ຍັງໄງເຈົ້າ? ຍັງສອງສາມໄຮ່ນີ້ແຫຼະ ຍັງນາສາມໄຮ່. ນີ້ກະ ຍັງນາຜູ້ເຖົ້າ ແຕ່ວ່ານາແຕ່ພໍ່ກໍຍັງຫຼາຍຢູ່ຫັ້ນແຫຼະ. ຈັກແນວໃດພຸ້ນນີ້ ທາງນີ້ກໍໄດ້ ສອງເຖົ້າອັນນັ້ນກໍໄດ້ ບໍ່ດຸງໄຮ່ເລີຍນັ້ນກະ ສອງເຖົ້າເຮັດ ເຖົ້າແມ່ຫັ້ນ ຈັກຊິເປັນຈັ່ງໃດ ຄ້ານໄປແຕ່ລະມື້ລາວວ່າ ອັນນັ້ນກໍໄດ້. ມີແຕ່ຄົນເຖົ້າເຮັດນາ. ໂອ້ຍ ເນາະວ່າ ຫາກຍາມເຮັດກໍຢາກເຮັດຫຼາຍເດ້ບາດນີ້. ແມ່ນ ເຮັດແຕ່ພໍ່ກໍໄປລົດປັ່ນເຂົ້າ ເອົາ ເມຍກໍກ່ຽວເຂົ້າ ເອົາ ມາເດິກດື່ນ ໄດ້ປັ່ນເຂົ້າກໍລົງໄປມັດເຂົ້າ ຂົນເຂົ້າ 11 12 ໂມງພຸ້ນນອນ. ເອົາເວລາໄດ້ພັກຜ່ອນເຕັມທີ່ເນາະ. ວ່າຊິລວຍລື່ນໝູ່ກໍບໍ່ລວຍແລ້ວພີ່ນ້ອງເອີຍ. ບໍ່ໄດ້ກິນນັ້ນແຫຼະ. ບໍ່ໄດ້ກິນ. ເພິ່ນວ່າຫັ້ນ ຖ້າບໍ່ເຮັດຂະໜາດນີ້ແຮງບໍ່ມີ ກໍມີແລ້ວ ເພາະວ່າ ບໍ່ເຮັດບັດແຮງບໍ່ໄດ້ກິນ ບາດນີ້ ເປັນໄປຫັ້ນແຫຼະ ໃຜກໍໄດ້ເນາະ. ເຊີນຂີ້ເຖົ້າຍັງແຕ່ຂະໜາດຊ່ຳນີ້ຍັງຢາກໄດ້ເລີຍ. ໂອ້ຍ ເຮົາກໍໄດ້ຮອດຍາມເຮັດກໍຢາກເຮັດໂລດເນາະ. ເຮົາກໍຍັງຄ້າງໂອຍເອວໄດ້ຊ່ຳນີ້ກະ ລຸກກໍໂອຍ ນັ່ງກໍໂອຍແຫຼະ. ບໍ່ມີໝ່ອງຊົນຝົນເລີຍ ກໍພໍໄດ້ແຕ່ໄອ້ແຫຍບຢູ່ນີ້ເນາະ ບາດນີ້. ໂອ້ ນັ່ງກໍແມ່ນຢູ່ ບາງເທື່ອຢາກໄປຍ່າງໄປຫັ້ນໄປນີ້ເດ້ຊະເນາະ. ເພື່ອຊິກ້ວຍກໍດີກວ່າໜຶ່ງຕິ. ຂ້ອຍຢ້ານມັນຫັກກັນດອກ. ມາຂຶ້ນເບິ່ງດູ ຢ່າວ່າໝັ້ນຄົງຢູ່ບໍ່? ໝັ້ນຄົງຂະໜົມແກ່ນ. ຖ່າຍຄລິບກູບໍ່ໄດ້ຍ່າງໄປຫັ້ນໄປນີ້. ໂອ້ ທາງແມວຈິມເພິ່ນກໍໄປເລັດຜັກໃຫ້ຢູ່ພີ່ນ້ອງເອີຍເນາະ. ໂອ້ຍ ຝົນກໍໄດ້ຕົກພໍດີ. ຜັກອັນນັ້ນກໍງາມເດ້. ຍາກເດ້. ຜັກອັນນັ້ນເລີຍ. ກະຊິເອີຍ ຈະໄປທົ່ງຢາງນຳໄປກິນ. ຂ້ອຍຢ້ານໄມຂ້ອຍຖືກຝົນເດ້ນີ້ນະ ຂ້ອຍຍັງດີຢູ່ນີ້ເດ້. ຝົນນີ້ງານເຂົ້າອີກແລ້ວ. ໄມ້ກະເກັບໄປເກັບມາກະພໍດີພໍ ເກືອບບໍ່ພໍ. ເກືອບບໍ່ພໍເນາະ. ຍັງດີຢູ່ ໄມ້ຍັງພໍໄດ້ເຮັດໄດ້ຢູ່ ໄມ້ແກ່ນຢູ່. ໂດຍ ແກ່ນຢູ່ໄມ້. 96% ມື້ນີ້. ຝົນໃຫ້ບໍ່ ບ່າວຕາ? ແມ່ນ ໄຫຼຂຶ້ນເລີຍ. ແຕ່ວ່າມັນຊິຕົກແຮງຕອນເລິກບໍ່ຈັກເນາະ. ມັນກະຊິໂອຍແນວນີ້ແຫຼະ. ປະມານຈັກມື້ກ່ຽວເຂົ້າຈັ່ງຊິແລ້ວ ບ່າວສວນ? ປະມານ ນສີ່ຫ້າມື້ນີ້ແຫຼະ. ສີ່ຫ້າມື້ ກ່ຽວຊ່ອຍອີ່ແມ່ແດ່. ໄປກ່ຽວຊ່ອຍເພິ່ນພ້ອມບໍ່? ບໍ່ນຸ່ງບໍ່ໄດ້ມາບໍ່ເດ? ມື້ນີ້ບໍ່ໄດ້ມາ ວານນີ້ລາວມາ ວານນີ້. ອໍ ບໍ່ໄດ້ມາ. ແລ້ວລະບໍ່? ລາວເຮັດແລ້ວບໍ່ຫ້ອງນ້ຳລາວເນາະ? ລາວຕັ້ງເສົາໄວ້ຊື່ໆ. ໄປ ຍັງຕັ້ງເສົາໄວ້ເນາະ. ໂດຍ ໃກ້ແລ້ວ ລາວກໍເຮັດໄປເລື້ອຍໆ ລາວກໍເນາະ. ເຮັດ ຫາກໍເລີ່ມມື້ນີ້ແຫຼະ ວານນີ້ລາວຍໍເສົາໄວ້. ກຳລັງຕົກມື້ນີ້ແຫຼະ ຕັ້ງແຕ່ມື້ທີ່ວ່າແສງອອກໄປກ່ຽວເຂົ້າພີ່ນ້ອງເນາະ ແລ້ວກໍຖ້າຮອດປານນີ້ຍັງຕົກອີກ ຝົນກໍ ກິນບໍ່ໄດ້ວ່າ ກູຈິລໍວ່າບໍ່ກິນນະ. ເກັບເອົາຖົງຢາງຫັ້ນສາມອັນຫັ້ນ. ຄືແອບແທ້ຄົນນ້ອຍຫະ. ຖອກທ້ອງດຽວນີ້ຫັ້ນ ຖອກດຽວນີ້ຫັ້ນ ຖອກທ້ອງ. ຖອກທ້ອງອີກແລ້ວ. ໂດຍ. ອ້າວເນາະ ມີແຕ່ຜູ້ ຢ້ານວ່າ ເປັນຫັ້ນເປັນນີ້ບາດນີ້. ແມ່ກິມລາວກຳລັງເລັດຜັກຫຍັງຕູ້ຢູ່ພີ່ນ້ອງເອີຍ. ມັນຈະອອກຫຼອກອະເນາະ. ເຮົາເລັດມັນແຮງແຕກເລື້ອຍໆເດ້. ແຕກງາມຂຶ້ນ. ມັນບໍ່ໄດ້ມີບົ້ງບໍ່ອ້າຍ? ຜັກຕູ້ບໍ່ໄດ້ມີບົ້ງບໍ່? ບໍ່ ໃບມັນກູດຊື່ໆ. ອໍ ໃບມັນກູດຊື່ ໆ ໃບມັນກູດຊື່ໆແລ້ວອະເນາະ. ໂອ້ ໂອ້ຍ ອໍ ໂຕ ຫຼາຍປານນີ້ຄືບໍ່ເກັບໄປຂາຍແດ່? ບໍ່ ຮະ? ບໍ່ໄດ້ກິນ. ໂອ້ ເບິ່ງແນ່ນີ້ ໄຂ່ຖົງເທົ່າໃດ? ໄຂ່ຖົງເທົ່າໃດນີ້? 10 ພັນ. 10 ພັນ ໃສ່ຖົງ 10 ພັນ. ອັນນີ້ຂາຍກໍເປັນຢູ່ເດ້ ເອົາໄປຂາຍແລ້ວມຶງຢູ່ ຈະວ່າໄດ້ເງິນຢູ່ຈັກ. ສາມຖົງເທົ່າໃດ? ສາມຖົງນະ. ເວົ້າຫຼິ້ນຊື່ໆ. ບໍ່ ຄັນອັນນີ້ຄືສົມມຸດວ່າໄປຂາຍເດ້ ຂາຍເອົາ ບໍ່ແມ່ນຊິວ່າ ຄັນຄືເອົາໃຫ້ບໍ່ແຊນຊິຂາຍບໍ່? ຂາຍຢູ່ບໍ່? ເອົາຫຍອກກັນໄດ້ຊິຫຼອກພີ່ນ້ອງເອີຍເນາະ ເພິ່ນບໍ່ໄດ້ຂາຍດອກ. ຜັກນາງຕູ້ງາມຊ້ຳພີ່ນ້ອງເອີຍ. ປ້າ ມາໃສ່ແກງເຫັດແລງນີ້ເນາະ. ໂອ້ ພີ່ນ້ອງເອີຍ ມີແລ້ວບໍ່ເຫັດຈຸມເຈົ້ານະ? ບໍ່ມີເດ້. ເພິ່ນໃຫ້ຢູ່. ຮະ? ບໍ່ມີເຫັດ ແຕ່ເພິ່ນເອົາຜັກກະຕູໃຫ້ກໍໄດ້. ອໍ ມາຍາກຂ້ອຍອີກແລ້ວໃຊ່ບາດນີ້. ດຽວ ຂອງຜູ້ໃຫ້ກໍໃຫ້ເປັນກໍໄດ້ເນາະ. ຕ້ອງຂອບໃຈແມ່ກິມແບບນີ້. ວ່າຕ້ອງຂອບໃຈແມ່ກິມເລີຍ. ມັນເຮັດແຕ່ຢູ່ຜູ້ດຽວເນາະ. ເຮັດຢູ່ຜູ້ດຽວ ເຮັດແບບຊື້ຜູ້ດຽວບາດນີ້. ຜັກກະຕູສາມຄົນ. ໂອ້ຍ ງານເຂົ້າເລີຍ. ແກງຜັກກະຕູກິນກໍໄດ້ເນາະ. ໃຊ່ກໍໄດ້. ທອດເນາະ ທອດແປ້ງ. ມີເຫັດເດ້ເນາະ. ໂອ້ຍ ເຂົ້າໄປອີກຮອບນີ້ ຍັງມີອີກຢູ່. ແມ່ນບໍ່? ນີ້ນະ ໄດ້ ມີຢູ່ ມີຢູ່ ພີ່ນ້ອງເອີຍ. ມາແລ້ວ. ມັນມີບໍ່ຫຼາຍກໍເອົາໄວ້ກິນໂລດຊຸມເຈົ້ານະ. ເອົາຫຍັງນະມາສຽງ ເອົາຫຍັງມາໃຫ້ບໍ່ແຊນນະບັດນີ້? ຫຍັງນະ ເພິ່ນວ່າຫຍັງ? ນີ້ບັກຫຼ້າ ນີ້ບັກຫຼ້າ ມີກິນຢູ່ບໍ່? ແມງກິໂລ. ຝົນຕົກພຸ້ນນີ້ ມີແຕ່ຄົນຢາກນອນເນາະ. ມັນເປັນແບບໄດ້ບັນຍາກາດນະ. ເຢັນໆ ແບບນີ້. ເອົາສາຍກັບໝອນມາໄປ. ແຊບຢູ່ດີນະ. ໂອ້ຍ ພາກັນໄຫ້ຢ່າງນີ້ເດ້. ພາກັນຢູ່ແຕ່ໃນເຮືອນລາວກໍໄດ້ເນາະ. ລູກຂ້ອຍກໍດື້ໆ ດຽວນີ້ເບິ່ງໆ ຈີ້ໃຫ້ແມ່ກິນກ່ອນ. ລາວໄດ້ຫຍັງນະ? ລາວໄດ້ຫຍັງນະ ວ່າຕາ? ໄດ້ກິໂລ. ກິໂລ. ໂທ້ ພີ່ນ້ອງ ຈາກປ້າວ່າຊິກັບຈາກລົງ. ນີ້ ໂອ້ ອັນນັ້ນກໍໄດ້ຍິນແຕ່ສຽງໄຫ້ເນາະ. ເອົາໄວ້ຂາຍໂລດໄດ້. ບໍ່ ໄວ້ກິນໂລດກໍໄດ້. ຂາຍແລ້ວຫວານນີ້ບໍ່ແຊນ. ເອົ້າ ມື້ນີ້ຍັງບໍ່ໄດ້ຂາຍເດ້. ຂຸດຫວານນີ້ຕົວນີ້. ຂຸດຫວານ ຂຸດຫວານນີ້. ໂດຍ. ໄປຫາສັບເອົາກາງຄືນ ຈັກວ່າ ບໍ່ໄດ້. ອ້າວ ພໍ່ບັກກິມ ພຸ້ງໄປເດ້. ເອົ້າ ພໍ່ບັກກິມ ເຕັ້ນອີກແລ້ວ. ລົງມາ ເອົ້າ ກິນໄວ້ ກິນໄວ້. ມັນຫຼາຍຍາມນີ້ໄດ້ເອົາໄດ້. ກໍຄືຂາຍຈັກໂຕຕໍ່ພັນນີ້? ອ້າຍ ອ້າຍ ເອົາອັນນັ້ນໃຫ້ພໍໄດ້ຕິດຖົງຕິດໄທໄວ້. ພໍແລ້ວ ບ່າວແສນ ພໍແລ້ວ ພໍແລ້ວ. ບໍ່ ອັນນີ້ບ່າວແສນເອົາໃຫ້ຕ່າງຫາກ ບໍ່ໄດ້ກ່ຽວກັບເຄື່ອງຂອງໃຫ້ດອກ. ອັນນີ້ນ້ຳໃຈບ່າວແສນໃຫ້ໄວ້ຊື້ຢາສູ່ລູກ ໃຫ້ລູກ ເອົາ ເອົາເລີຍ ເອົາໄວ້ ເອົາ ເອົາ ເອົາແລ້ວ. ເພິ່ນໃຫ້ເອົາໂລດເອີຍ. ເອົາໂລດ ເອົາ. ບໍ່ແມ່ນວ່າເພິ່ນຊື້ເດ້. ບໍ່ໄດ້ຊື້ເຄື່ອງໃດ ບໍ່ໄດ້ກ່ຽວກັນ. ແຕ່ຊຸມເຈົ້າກໍຍັງໃຫ້ເນາະ. ມີນ້ຳໃຈໃຫ້ກັບເຮົາກໍເອົາໃຈກັບ. ຕາກໍບໍ່ຊີ້ນມາປາໄປແລ້ວ. ເພິ່ນ ໄດ້ເຮືອນໄດ້ຊານກໍໄດ້ຍ້ອນຜູ້ຫຼັກຜູ້ໃຫຍ່. ໂອ້ ເນາະ. ອີກລະ. ເອົາ ປົບເລີຍລູກ ແລ້ວກໍ ປົບບາດນີ້ ເອົາ. ປົບໄດ້ພີ່ນ້ອງເອີຍ. ເອົາແມ່ກິນເອົາໄວ້ໂລດນະ ເອົາໄວ້ຊື້ຢາໃຫ້ລູກ. ຂອບໃຈຫຼາຍໆ. ເອົາໄວ້ໂລດ ໄວ້ຊື້ ເນາະ ເພາະວ່າເຮັດໄດ້. ບໍ່ມີແນວຕ້ອນໄດ້ ບໍ່ແສນກໍມາຢ້ຽມຢາມຊື່ໆນັ້ນແຫຼະ. ໃຫ້ເງິນຄຳ ກິນແລ້ວກໍ ອັນນັ້ນ ມັນເຂົ້າຄູ່ສາມ ສີ່ໂຕ ຄູ່ສີ່. ເອົາເນາະ ເຮົາກໍມາເບິ່ງນີ້ແຫຼະ ເຮືອນຄຸມເຮືອນຄົວເພິ່ນ. ໄອ້ຕົວປອງມັນຢຽບໄປຢຽບມາ. ຕຶບ ໄປ ອຳລາໄປກ່ອນພີ່ນ້ອງເອີຍເນາະ ທາງບໍ່ແສນກໍໄດ້ ຝົນຕົກຝົນດິນແຊະໆເດີຢູ່.